ກາບສະບາຍດີໝູ່ເພື່ອນເບິດສຸຂູສຸຄົນເນາະ. ຕອນນີ້ຄຳປານກໍຢູ່ເມືອງຊອງຈູພີ່ນ້ອງ, ເປັນເມືອງທີ່ວ່າທັງລົດທັງຄົນຢູ່ແບບເຕັມໜາແໜ້ນເລີຍພີ່ນ້ອງ. ເມືອງຊອງຈູເປັນເມືອງທີ່ວ່າຜະລິດລົດ ຮຸນໄດກັບລົດເຮັກຮ້ອຍພີ່ນ້ອງ ທີ່ວ່າຄົນເກົາຫຼີເຂົາເຈົ້າໄປຂາຍຢູ່ບ້ານເຮົາເນາະ. ມື້ນີ້ຄຳປານກໍໄດ້ມີໂອກາດມາທ່ຽວພີ່ນ້ອງ, ຄຳປານໄດ້ມາຜູ້ດຽວອີກພີ່ນ້ອງ. ຊິມາຣີວິວໃຫ້ທຸກຄົນວ່າເມືອງຊອງຈູນີ້ ຄົນເກົາຫຼີເຂົາເຈົ້າໃຊ້ຊີວິດແບບໃດ ຢູ່ແບບໃດ ກິນແບບໃດພີ່ນ້ອງ. ເຮົາມາເບິ່ງນຳກັນວ່າຄົນເກົາຫຼີຢູ່ໃນເມືອງເຂົາໃຊ້ຊີວິດຢູ່ແບບໃດເນາະພີ່ນ້ອງເນາະ. ເອົາ ເຮົາມາເບິ່ງນຳກັນເລີຍພີ່ນ້ອງ. ອັນນີ້ກໍເປັນເມືອງຊອງຈູນີ້ພີ່ນ້ອງເດີ. ດຽວຄຳປານຊິລົງຄັນໄດໄປຫ້ອງໃຕ້ດິນພີ່ນ້ອງເນາະ ທີ່ວ່າມີລົດໄຟໃຕ້ດິນ ເຂົາເຈົ້າໃຊ້ຊີວິດຢູ່ແບບໃດເນາະ ຢູ່ຫ້ອງໃຕ້ດິນພີ່ນ້ອງ. ມື້ນີ້ເຮົາມາເບິ່ງນຳກັນພີ່ນ້ອງ. ຖືວ່າການໃຊ້ຊີວິດຄົນເກົາຫຼີໃຕ້ຢູ່ໃນຕົວເມືອງໂຄດງຽບເລີຍພີ່ນ້ອງ. ມັນຈະບໍ່ມີອາຫານບັນເທີງແບບທີ່ຢູ່ຕາມແຄມເຮືອນນີ້ນະພີ່ນ້ອງ. ມັນບໍ່ຄ່ອຍມີເນາະ. ນີ້ຄຳປານກໍຊິລົງໄປ ເຫັນບໍ່ ເຂົາເຈົ້າລົງໄປແລ້ວນີ້ ເຫັນບໍ່. ເອົາ ນີ້ເຮົາມາເບິ່ງນຳກັນພີ່ນ້ອງວ່າບັນຍາກາດມັນຊິຟີລສ່ຳໃດເນາະ. ອັນນີ້ກໍຈະເປັນຮ້ານຂາຍເຂົ້າຈອກເຂົ້າຈີ່ບໍ ຂາຍສາລີພີ່ນ້ອງເນາະ. ອັນນີ້ເຮົາກໍຊິເຂົ້າໄປເບິ່ງຫ້ອງໃຕ້ດິນນຳກັນເດີພີ່ນ້ອງເດີ. ກຳລັງລົງຄັນໄດເລື່ອນເລີຍພີ່ນ້ອງ. ທັກທາຍສະບາຍດີໝົດສຸຂູສຸຄົນເດີ. ມື້ນີ້ຖືວ່າໄດ້ມີໂອກາດພັກວຽກພີ່ນ້ອງເນາະ ໄດ້ມາທ່ຽວຄົນດຽວພີ່ນ້ອງ. ທັກທາຍສະບາຍດີພີ່ນ້ອງ. ອັນນີ້ກໍຈະເປັນຄັນໄດເຂົາເຈົ້າຂຶ້ນມາອອກກຳລັງກາຍບໍນີ້ເນາະ. ໜ້າຊິແມ່ນຢູ່ພີ່ນ້ອງ. ອັນນີ້ຊິເປັນຫ້ອງໃຕ້ດິນເດີພີ່ນ້ອງເດີ. ປານກຳລັງຊິລົງໄປພີ່ນ້ອງ. ຖ້າໄປຊົມເບິ່ງນຳກັນພີ່ນ້ອງເນາະ. ຄົນເກົາຫຼີເຂົາເຈົ້າຢູ່ແບບໃດ ກິນແບບໃດພີ່ນ້ອງ. ເຮົາມາເບິ່ງນຳກັນພີ່ນ້ອງ ວ່າຄົນເກົາຫຼີຢູ່ຫ້ອງໃຕ້ດິນເຂົາເຈົ້າເຮັດຫຍັງຢູ່ໃນເນາະ. ຄຳປານກໍຍັງບໍ່ຮູ້ ຫາຊິໄປຄັ້ງແລກເນາະ ກໍຊິເຂົ້າໄປເບິ່ງຢູ່ໃນວ່າມັນຊິເປັນແບບໃດພີ່ນ້ອງ. ເອົາ ຈວດໆ. ສະບາຍດີເດີ ໝົດສຸຂູສຸຄົນເດີພີ່ນ້ອງເດີ. ເອົາ ພີ່ນ້ອງ ກະຊິປະມານນີ້ເດີພີ່ນ້ອງເນາະ. ຖືວ່າຜູ້ໃດຊິໄປລົງຢູ່ເມືອງໃດເນາະ ຢູ່ເມືອງໃດເນາະ ເຮົາກໍຈະໄປຊື້ປີ້ເນາະ ລົງຊື້ປີ້ທີ່ວ່າເຮົາຊິເຂົ້າລົດໄຟຫ້ອງໃຕ້ດິນພີ່ນ້ອງ. ເຮົາຊິໄປລົງຢູ່ບ່ອນໃດ ສະຖານທີ່ບ່ອນໃດເນາະ. ມັນຈະມີຕາລາງໃຫ້ເຮົາເບິ່ງວ່າເຮົາຈະໄປທ່ຽວບ່ອນນີ້ ບ່ອນນີ້ ບ່ອນນີ້ເນາະ. ເຮົາກໍໄປຖາມຄົນເຂົາເຈົ້າຍາມຢູ່ໜ້າປະຕູເນາະ ວ່າ ໂອ້ ຂ້ອຍຢາກໄປສະຖານທີ່ບ່ອນນີ້ ບ່ອນນີ້ເດີ. ເຂົາກໍຈະຈັບປີ້ໂຕນັ້ນເນາະ ບັດໂຕນັ້ນໃຫ້ເຮົາ ແລ້ວເຮົາກໍຂີ່ລົດໄຟຕາມທີ່ເຮົາໄປຊື້ປີ້ຫັ້ນ ແລ້ວກໍໄປເລີຍ ແລ້ວກໍໄປລົງຢູ່ຫັ້ນເລີຍເນາະ. ສະບາຍພີ່ນ້ອງເນາະ. ປ້າ ພີ່ນ້ອງ ຢູ່ຫ້ອງໃຕ້ດິນນີ້ຖືວ່າບັນຍາກາດນີ້ໂຄດເຢັນ ແລ້ວກໍໂຄດດີເລີຍພີ່ນ້ອງ. ສຸດຍອດເລີຍພີ່ນ້ອງ. ຢູ່ທາງໃນນີ້ກໍຊິມີຮ້ານອາຫານຫຍັງຕ່າງໆ ພີ່ນ້ອງ. ເຫັນບໍ່? ໂຕການໃຊ້ຊີວິດຄົນເກົາຫຼີໃຕ້ນີ້ພີ່ນ້ອງ ສ່ວນໜ້ອຍຈະເຫັນເຂົາເຈົ້າມາຫຼິ້ນຢູ່ນອກບໍ ກິນດື່ມຢູ່ນອກສ່ວນໜ້ອຍເນາະ. ສ່ວນຫຼາຍເຂົາເຈົ້າຢູ່ໃນພີ່ນ້ອງ ຢູ່ໃນຕຶກ ຢູ່ໃນຕຶກຄອນໂດບໍ ຫຼືວ່າອາພາດເມັນຫຍັງຕ່າງໆເນາະ ຫຼືວ່າຢູ່ຫ້ອງໃຕ້ດິນພີ່ນ້ອງ. ເຂົາເຈົ້າຊິກິນແບບຢູ່ໃນພີ່ນ້ອງ ສ່ຳວ່າເປັນສະຖານທີ່ ເປັນສ່ຳຄືວ່າຢູ່ຫ້ອງໃຕ້ດິນ ສ່ຳວ່າເປັນປະເທດໜຶ່ງວ່າຊັ້ນຊະເນາະ ຢູ່ຫ້ອງໃຕ້ດິນພີ່ນ້ອງ. ເຫັນບໍ່? ດຽວຂ້ອຍໄປຊິຍົກໃຫ້ທຸກຄົນເບິ່ງເນາະ. ນີ້ເຫັນບໍ່? ຍັງມີອີກລົງໄປລຸ່ມພຸ້ນພີ່ນ້ອງ. ຍັງມີອີກລົງໄປລຸ່ມພຸ້ນ. ຖືວ່າໂຄດເຢັນພີ່ນ້ອງ. ຄືວ່າເກົາຫຼີໃຕ້ນີ້ໃຊ້ໄຟຫຼາຍເດ້ພີ່ນ້ອງ ໃຊ້ໄຟຫຼາຍເນາະ. ດຽວເຮົາຊິຂຶ້ນໄປເທິງພຸ້ນແຫຼະ ໃຫ້ທຸກຄົນໄປເບິ່ງວິຖີຊີວິດເຂົາເຈົ້າຢູ່ເທິງ ເຂົາຢູ່ແບບໃດເນາະ. ແຕ່ວ່າຄຳປານບໍ່ໄດ້ໄປຂີ່ລົດໄຟຫ້ອງໃຕ້ດິນ ຈະໄປທ່ຽວບ່ອນອື່ນດອກ ແຕ່ວ່າຄຳປານຈະຢູ່ເຂດເມືອງຊອງຈູນີ້ ໃຫ້ທຸກຄົນມາເບິ່ງນຳກັນພີ່ນ້ອງ. ເອົາ ດຽວເຮົາຂຶ້ນໄປເທິງພຸ້ນເນາະ ວ່າຊິເປັນແບບໃດເນາະ. ໄປ ຈວດບາດນີ້ພີ່ນ້ອງ ກຳລັງຊິຂຶ້ນຄັນໄດເລື່ອນກ່ອນ ຂຶ້ນຄັນໄດເລື່ອນແລ້ວຊິໃຫ້ທຸກຄົນເບິ່ງເດີ. ເອົາ ຕອນນີ້ເຮົາກໍຢູ່ທາງນອກເນາະ. ອັນນີ້ກໍຈະເປັນໝາກແຕງພີ່ນ້ອງເນາະ ໝາກແຕງເນາະ ໝາກແຕງ. ນີ້ສະຖານທີ່ຢູ່ທາງນອກພີ່ນ້ອງ. ປ້າ ຄົນເກົາຫຼີນີ້ໂຄດໜ້າຮັກເລີຍພີ່ນ້ອງ. ມື້ນີ້ຄຳປານກໍຊິພາທຸກຄົນເລາະໄປເທິງພຸ້ນແຫຼະເນາະ ເຮົາໄປຊົມເບິ່ງບັນຍາກາດຢູ່ທາງໜ້າເພິ່ນຊິມີແບບໃດເນາະ. ນີ້ພີ່ນ້ອງ ເອົາ ຈວດໆເນາະ. ຖືວ່າບ້ານເຮົານີ້ໃຊ້ລົດປະເທດເກົາຫຼີນີ້ຫຼາຍພີ່ນ້ອງ ຫຼາຍສຸດເລີຍ ເວົ້າຄວາມຈິງເລີຍ ຫຼາຍສຸດເນາະ. ເຫັນບໍ່ພີ່ນ້ອງ? ລົດແທັກຊີນີ້ ບ້ານເຮົາແຮງມີຫຼາຍພີ່ນ້ອງ ເລາະນີ້ນະ ນີ້ ເຫັນບໍ່? ມີຫຼາຍພີ່ນ້ອງ. ປະເທດເກົາຫຼີໃຕ້ນີ້ບໍ່ຄ່ອຍໄດ້ເຫັນພວກອັນນ່າ ວີໂກ້ພີ່ນ້ອງ ບໍ່ເຫັນເລີຍວີໂກ້ນີ້ ລົດອັນນ່າ ວີໂວ້ນີ້ນະ ບໍ່ເຫັນເລີຍພີ່ນ້ອງ. ສ່ວນຫຼາຍຊິບໍ່ຄ່ອຍໄດ້ເຫັນເນາະ ຍາກສຸດຊິເຫັນເກົາຫຼີໃຕ້ນີ້. ທັກທາຍສະບາຍດີໝົດສຸຜູ້ສຸຄົນເດີ ນີ້ພີ່ນ້ອງ ເຫັນບໍ່? ປາດໂທ້ພີ່ນ້ອງ. ອັນນັ້ນນະ ຄຳປານວ່າຫັ້ນ ຈັກຄົນວ່າຊິຢູ່ແບບໃດເນາະ ຄືວ່າແບບ ໂອ້ ຖືວ່າຢູ່ໃນຕຶກຫັ້ນ ສ່ຳວ່າເປັນອັນນ່າ ເປັນບ້ານໜຶ່ງວ່າຊັ້ນຊະ. ຊິອອກໄປນອກກະສ່ຳວ່າບໍ່ອອກພີ່ນ້ອງ ຢູ່ທາງໃນມັນມີໝົດ ມີຕະຫຼາດ ມີຮ້ານອາຫານ ມີທຸກຢ່າງຢູ່ໃນຫັ້ນນະພີ່ນ້ອງ. ໂອ້ ອັນນີ້ຄືວ່າພີ່ນ້ອງ ຄວາມທັນສະໄໝ ຄວາມກ້າວໜ້າເນາະ. ເອົາ ໄປທາງໃນພີ່ນ້ອງ ລຸ້ນນຳກັນເນາະ. ເອົາ ຝາກຕິດຕາມ ກົດໄລ ກົດແຊພີ່ນ້ອງ.